ຂໍ້ມູນຂ່າວສານທີ່ນຳມາຝາກກັນ ປ່ອຍອອກມາໃຫ້ໄດ້ຮັບຊົມກັນແລ້ວຕອນທີສອງ ວ້າວ ສຳລັບຊີຣີເລື່ອງນີ້. ສະຫະລັດອາເມລິກາຕັ້ງຢູ່ໃນທະວີບອາເມລິກາເໜືອ, ເນື້ອທີ່ສ່ວນໃຫຍ່ຢູ່ໃນລະຫວ່າງມະຫາສະໝຸດອາດແລນຕິກ. ອີກໜຶ່ງຊີຣີ ບອກໄດ້ເລີຍວ່າຕອນນີ້ເລີ່ມເຂັ້ມຂຸ້ນເຂົ້າໄປອີກແລ້ວ ສຳລັບຊີຣີຮັກນີ້ສີບົວ ຊີຊັນ 3 ທີ່ຫາກໍປ່ອຍຕອນທີສອງອອກມາໃຫ້ໄດ້ຮັບຊົມກັນໃນວັນຈັນທີ່ຜ່ານມາ. ບອກໄດ້ເລີຍ ຫຼັງຈາກທີ່ປ່ອຍຕອນທີສອງອອກມາ ກໍເຮັດໃຫ້ແຟນໆແຫ່ເຂົ້າໄປເບິ່ງຈົນຍອດວິວທະລຸແສນ, ພ້ອມກັບລຸ້ນສຸດໆກັບຕົວຢ່າງຕອນຕໍ່ໄປ ວ່າອ້າຍເມກຈະນອກໃຈຂອງຂວັນຫຼືບໍ່. ເຊິ່ງນອກຈາກເນື້ອເລື່ອງທີ່ເຂັ້ມຂຸ້ນແລ້ວ, ບັນດານັກສະແດງກໍໜ້າຮັກບໍ່ແພ້ກັນເລີຍ. ມື້ນີ້ທາງລາຍການຈະພາທ່ານຜູ້ຊົມໄປສ່ອງຄວາມໜ້າຮັກຂອງຄູ່ພະນາງນີ້. ເອົາເປັນວ່າຄູ່ນີ້ຈະໜ້າຮັກຂະໜາດໃດ ໄປຊົມກັນ. ມີຫຍັງໃຫ້ອາຈານຊ່ອຍກໍບອກໄດ້ເດີ. ໂດຍ ບໍ່ມີຫຍັງອາຈານ, ຕໍ່ໄປນ້ອງຈະບໍ່ໃຫ້ເລື່ອງແບບນີ້ເກີດຂຶ້ນອີກ. ດີແລ້ວ, ແຕ່ຈັ່ງໃດກໍຕາມ, ຄົນຜິດກໍຕ້ອງຖືກລົງໂທດ, ໂດຍສະເພາະຂວັນເປັນຄະນະຫ້ອງ, ຕ້ອງເປັນແບບຢ່າງທີ່ດີໃຫ້ແກ່ທຸກຄົນ. ດີເລີຍອາຈານພິນ, ຖ້າຊິລົງໂທດແລ້ວເອົາທ້າວນີ້ໄປນຳ. ສຳລັບຕົວລະຄອນພູຜາ ພະເອກຂອງເລື່ອງ ຮັບບົດໂດຍ ເອ ໄຊບັນດິດ ອິນທະວົງ ໜຸ່ມນ້ອຍໜ້າໃສໄວ 17 ປີ. ຕອນນີ້ກຳລັງຮຽນຢູ່ມັດທະຍົມສົມບູນປາດຖະໜານະຄອນຫຼວງວຽງຈັນ ແລະ ເປັນນັກສະແດງນ້ອງໃໝ່ໃນສັງກັດທາລາອາຄາເດມີ. ເຊິ່ງນອກຈາກເປັນນັກສະແດງແລ້ວ, ໜຸ່ມເອຍັງເປັນໜຸ່ມຄົນໜຶ່ງທີ່ຫຼົງໄຫຼໃນສຽງດົນຕີ, ໂດຍສະເພາະແມ່ນການຮ້ອງເພງແຣັບ ແລະ ຮິບຮອບ. ຖືວ່າເປັນອີກໜຶ່ງສິລະປິນທີ່ມີຄວາມສາມາດຫຼາກຫຼາຍ ແລະ ໜ້າຈັບຕາເບິ່ງໃນຂະນະນີ້. ແລະ ຕົວລະຄອນຂອງຂວັນ ຮັບບົດໂດຍ ອານິຕາ ວິພາ ຢາການນາກິ ສາວນ້ອຍໜ້າຮັກທີ່ຜ່ານຜົນງານໃນວົງການມາຫຼາຍຢ່າງ ແລະ ເປັນສາວທີ່ມີຄວາມສາມາດຫຼາກຫຼາຍ ທີ່ມີຜົນງານທາງດ້ານວົງການມາແລ້ວ, ບໍ່ວ່າຈະເປັນການຖ່າຍແບບ, ຖ່າຍໂຄສະນາກັບຜະລິດຕະພັນຍີ່ຫໍ້ດັງ ແລະ ຍັງເປັນສິລະປິນໃນສັງກັດ First Modeling. ຫຼັງຈາກທຳຄວາມຮູ້ຈັກກັນໄປແລ້ວ, ແຟນໆກໍຢ່າລືມຕິດຕາມຜົນງານຂອງທັງຄູ່ໄດ້ໃນຊີຣີຮັກນີ້ສີບົວ ຊີຊັນ 3. ວັນຈັນນີ້ກໍຈະດຳເນີນມາຮອດຕອນທີສາມກັນແລ້ວ ແລະ ເລື່ອງລາວຈະເຂັ້ມຂຸ້ນຂຶ້ນເລື້ອຍໆ. ຈັ່ງໃດກໍຢ່າລືມເອົາໃຈຊ່ວຍພູຜາ ແລະ ຂອງຂວັນກັນແດ່ເດີ. ຊິຊື້ຫຍັງກໍຢ່າ, ຂ້ອຍບໍ່ຢາກລົມກັບຄົນກວນປະສາດຄືເຈົ້າ. ໂອຍ. ຂວັນ ເກີດເລື່ອງຫຍັງຂຶ້ນຢູ່ບ້ານ? ເປັນຫຍັງຄືບໍ່ບອກອ້າຍ? ແມ່ເພິ່ນຫາກໍໂທມາບອກອ້າຍ. ອ້າຍເປັນຫ່ວງຂວັນຫຼາຍໄດ໋ ຮູ້ບໍ່?